ອັນຜູ້ຍິງນີ້ກໍໄປບໍ່? ໄປ. ຮະ? ອັນນີ້ກໍແມ່ນບໍ່ ກະລັບນະ? ແມ່ນໝົດແລ້ວ. ອໍ ຊິເລີອັນນີ້ເດ້ ມາແຕ່ຮູດເຂົ້າບໍ່? ຮູດຢູ່ນີ້. ຢາກລີກໍແນ່. ແຍະນຳ. ຍັງ. ອັນນີ້ນະໃຊ້ເອງ ອັນນີ້ເອົາໄວ້ໃສ່ຫຼັງຄາມຸງນີ້ ໃບຕອງຄໍ ຂວັດເອົາເອງ ເຮັດເອງນະ ຄົກໄມ້ ບໍ່ຕ້ອງໄປຊື້ມັນເສຍເງິນ ບໍ່ຕ້ອງໃຊ້ເຄື່ອງຫຼູຫຼານະ. ມີດົງ ມີດົງນີ້ຕັ້ງແຕ່ຍຸກສົງຄາມພຸ້ນໄດ໋ນີ້ເນາະ. ໄປເຊີນີ້ ໄປໃສ່ກະລັບ ໃສ່ກະລັບ ເຊີ ເຊີ ຕໍ່ໄປແຫຼະ ໄປ ຢູ່ພູ້ ພູ້. ໂອ້ ຈັກຄົນໄປນີ້? ໂອ້ ຫຼາຍຄົນ. ໄປເຊີໝໍນີ້ ໝໍນີ້ກໍໄປເຊີກະລັບບໍ່? ຮະ? ເຊີເລີ ເບິ່ງ ເບິ່ງກະລັບ ຫຼາຍບໍ່? ຂໍອະນຸຍາດໄຂ. ໂອ້ໂຫ ມີແຕ່ກະລັບ. ອັນຜູ້ຍິງນີ້ກໍໄປບໍ່? ໄປ. ຮະ? ອັນນີ້ກໍແມ່ນບໍ່ ກະລັບນະ? ຮະ? ແມ່ນໝົດແລ້ວ. ອໍ ຊິເລີອັນນີ້ເດ້ ຊິເລີກະລັບນະ. ໂດຍ ເຊີ ເຊີນຳກັນບໍ່? ຈົ່ງໄນ. ໂດຍ ໂອ້ ເຊີນຳກັນ. ໂຕ ເບິ່ງ ສອງ ສີ່ ຫົກ ແປດ 10 10 ຄົນໄປເຊີກະລັບ. ທາງຫຼັງສອງຄົນ. ຮະ? ນ້ອງນ້ອຍເພິ່ນໄປເຊີກະລັບນະ ເລີກໂຮງຮຽນແລ້ວໄປເຊີກະລັບນະ. ອັນນີ້ຄືວິຖີແບບບ້ານໆ ທ່ານຜູ້ຊົມເອີຍ. ຄ່ຳໆ ມາແລ້ວກໍເຂົາເຈົ້າຈະທະຍອຍ ທະຍອຍຂຶ້ນພູພຸ້ນເດ້ ສາຍໂຮຍສາຍຮອງໂຕນັ້ນ ຂຶ້ນໄປພຸ້ນ ໄປເຊີກະລັບ. ເພາະວ່າຍາມໜ້ານີ້ເປັນໜ້າໜາວນະ ຝົນເລີ່ມເອາະ ໜູເລີ່ມເອາະແລ້ວ. ສອງຄົນບໍ່ເຈົ້າໂຕ? ຈົ່ງນີ້ສອງຄົນ. ຮະ? ຈັກອັນກະລັບ? ຫ້າ ຫ້າອັນ. ໂອ້ ຫ້າອັນກໍໄດ້ຫ້າໂຕ. ໂຊກໝານເດີ ໄດ້ຫຼາຍໆໂຕເດີ ໄດ້ຫຼາຍໆໂຕເດີ. ພາກັນມາແຕ່ເລີ ຮະ? ເອົາ ຫາບ ຫາບແຕ່ແລະກີ້ ຫາບແຕ່ແລະກີ້ ແຕ່ກີ້ ແຕ່ລຸຍ. ໂອ້ ມີໂຊນຢູ່ພຸ້ນ ເບິ່ນໂຣບໍ່ກີ້. ໂອ້ ຫາບລຸງຕຸງຕິງມາແຕ່ໄຮ່ແຕ່ໂຊນ ໄດ້ໂຍະໂກຍມື້ກິນແລງພ້ອມ. ເອົ້າ ຢູ່ແຕ່ແລະກະ ຮະ? ມາແຕ່ເລີ ແຕ່ແລະມາຢູ່ ຕາໄຊ ໂອ້ຍ ອັນໃນ ເມື່ອຍດົມໜຶ່ມແມ່ນ ເອີຍ ເມື່ອຍດົມແຕ່ໃນແມ່ນ. ມາແຕ່ຮູດເຂົ້າບໍ່? ຮູດຢູ່ນີ້. ຢາກລີກໍແນ່. ແຍະນຳ. ຍັງ ຍັງຫຼາຍ. ມື້ອື່ນເຊົ້າລະມາອີກ. ໂອ້ ຊື້ໄປເລີຍແດ່ເດີຫັ້ນ ເອົາຕິບເຂົ້າຕິບນ້ຳຊື້ນີ້ ເຈາະທາງໃນຕິບໂດຍ. ໂອ້ ອອກກະພາແບບນີ້ໄດ້ ມາແຕ່ໄຮ່ແຕ່ໂຊນໄດ້ ລູກເອີຍ. ອັນຍ່າງເມືອບ້ານສະປອງພຸ້ນບໍ່ນີ້ນະ? ອໍ ໂທ້. ພໍຈຸແລະ ຮະ? ຈູຈຸແລະ ຕະແລະດົງ ຕະວິນສະປອງ. ໂອ້ ພາກັນຍ່າງເມືອຊິເລີນີ້. ເມືອບ້ານນີ້ ບ້ານສະປອງນີ້. ອໍ ໂທ້ ໄກເຕີບ ມາຮູດເຂົ້າໄຮ່ນີ້ບໍ່? ໂອ້ ໄຮ່ແມ່ເຖົ້ານີ້. ໂອ້ ທັກທາຍສະບາຍດີຍາມແລງໆເດີທຸກຄົນເດີ. ມື້ນີ້ບ່າວສີຫອມມາຢູ່ທີ່ກາງປ່ານະ ກາງປ່າເສັ້ນນີ້ເຊິ່ງຈະຕິດກັບເສັ້ນທາງຈາກຈຸດສຸມຜາບັງໄປຫາຈຸດສຸມຈິງຕູບ ທາງເມືອງບ້ານນານະ. ເຊິ່ງລະຫວ່າງກາງເດີນທາງຢູ່ໃນແຄມທາງນີ້ຈະມີໄຮ່ພື້ນໜຶ່ງ ທີ່ສອງເຖົ້າຕາຍາຍເພິ່ນມາດຳລົງຊີວິດຢູ່ໃນໄຮ່ນີ້ຕັ້ງແຕ່ຍາມຖາງໄຮ່ພຸ້ນແຫຼະ ເພິ່ນມາປູກຖຽງຢູ່ນີ້ແຫຼະ. ບ່າວສີຫອມຊິພາທຸກຄົນເຮົາໄປຢ້ຽມຢາມຖາມຂ່າວເບິ່ງວ່າເພິ່ນເຮັດແນວໃດຢູ່ແດ່ນະ. ໄຮ່ ຖຽງໄຮ່ໂຕນີ້ນີ້ ຫ່າງຈາກເສັ້ນທາງໄປຈຸດສຸມຈິງຕູບນີ້ ກໍປະມານ 100 ແມັດ ເອົາ 50 ແມັດ ບໍ່ຮອດ 100 ດອກນະ. ເຮົາມານີ້ກໍຈະເຫັນສວນເຂມຂອງຊຸເພິ່ນນະ ຊາວບ້ານເພິ່ນ ສວນເຂມ ສວນມັດສະລີນະ ລາວປູກຕັ້ງແຕ່ ຍາມຖາງໄຮ່ມາແລ້ວ ລາວເລີ່ມປຸ ຖາງໄຮ່ແລ້ວລາວປຸ ປຸແລ້ວກະປຸເຄື່ອງປຸກຂອງຝັງຢູ່ນີ້ ແລ້ວກະປຸກຖຽງຢູ່ນີ້ເລີຍນະ. ນີ້ທຸກຄົນ ແຕ່ສະອອນເດ້ ອັນຜັກເນາະນີ້ເຕັມຢູ່ນີ້ເລີຍນີ້ ນີ້ເຍີະກະມາຮື້ກິນເລີຍໄດ໋ນີ້. ນີ້ແມ່ນນ້ອຍເດ້ ເປັນຈຳນວນຫຼາຍ ສອງເຖົ້າຕາຍາຍເຂົາເຈົ້າຊ້ຳຊິກິນແຫຼະນີ້ ຍອດມັນຕົ້ນ ຍອດມັນສາລີ ນີ້ມັນຕົ້ນກະຫຼາຍນະ. ນີ້ສະອອນຜັກເນາະນະ ມີແຕ່ງາມໆທັງໝົດ. ເຮີ້ຍ ໂອ້ ເຮືອນຫຼັງນີ້ກະເຮັດໂດຍວັດຖຸຈາກທຳມະຊາດທັງນັ້ນເລີຍ. ສະບາຍດີ. ໂອ້ ມາຮອດພີ້ ບ້ານສວນ ແຍະນົມສອດສະເດາະບໍ່? ຍັງ ເອົາໂດຍ ເອີ ເອີ ສຸກແລ້ວເນາະ ເຂົ້າມາບັດນີ້ເນາະ ຈີນນົມສະເດາະ ມັນມີມະເນາະ ມັນເປັນເຂົ້າລີບ. ເອີ ໄດ້ຈັກເປົາແລ້ວ ຮູດມານີ້? ຫຼາຍ 20 ເປົາ. ໂອ້ ສີ່ຫ້າເປົາ. ໜັກເລື່ອງກຳນະ ແຕ່ລະກະໝໍນີ້. ເອົາ ຖາງໃໝ່ອີກ. ໂອ້ ເທື່ອໜ້ານີ້ຖາງໃໝ່. ປີໜ້າບໍ່ໄດ້ຖາງໃໝ່ເລີຍແລ້ວມັນ ໃຈ ໃຈຖາງຊັ້ນວ່າ. ມາແຕ່ທາງເລີເຈົ້າ? ມາແຕ່ບ້ານ. ໂອ້ ນີ້ແຫຼະພໍ່ເຮົານີ້. ໂອ້ ພໍ່ເຈົ້ານີ້ເນາະ. ເນາະ ສານເພີນີ້ ສານກະຢ່າງ ສານກະຢ່າງ. ໂອ້ ໄດ້ຈັກໜ່ວຍແລ້ວ? ໝົດແລ້ວ ໝົດແລ້ວ. ເຂົາເອົາແລ້ວ ເຂົາເອົາໝົດແລ້ວເນາະ. ສານໃໝ່ອີກບາດນີ້. ເອີ ສານໃໝ່. ເອີ ໝົດແລ້ວໃໝ່ ໄດ້ລາຄາດີເດ້. ປະທົງຕົວຍິງລະ. ພໍ່ເຖົ້າລາວສານກະຢ່າງຂາຍ. ຂາຍໜ່ວຍເທົ່າໃດວະ? ໜ່ວຍລະແສນ ໜ່ວຍ 70 ໜ່ວຍ 70 ພັນນະ. ລາວເອົາໄມ້ຄາ ແລ້ວກະເອົາໄມ້ພຸງໄມ້ພາງນະ ມາສານນະ. ແລະຫຍິບປະມັນໂດຍຫວາຍ. ລາວຂາຍ ບາງເທື່ອກະເອົາໄປຂາຍຢູ່ເນີບ້ານ ບາງເທື່ອກະເຂົາມາຊື້ເອົາເອງຢູ່ຖຽງນາລາວນີ້ນະ. ໜ່ວຍໜຶ່ງ 70 ພັນກີບ ມາຂາຍຊື້ຢູ່ນີ້ນະ. ອັນນີ້ນະ ມຽງບໍ່ນີ້? ມຽງ. ມຽງກ່ອນຄືຈ້າ. ອັນນີ້ນະ ກິນມາເອັນກັບ ຕຳກັບໜໍ່ໄມ້ສົ້ມ. ຕຳໜໍ່ໄມ້ສົ້ມ ກິນມຽງ ກິນງ່າຍເພີເລີມື້ນີ້. ຈາລະແວເຈົ້າເບິດນີ້. ຈາລະແວເຈົ້ານະ. ຮະ? ເອີ ອາຫານອັນນີ້ ໜໍ່ໄມ້ສົ້ມ. ເອີ ໂອ້ຍ ອັນນີ້ແຫຼະແຊບ ແນວແຊບແບບນີ້ນະ ອາຫານທຳມະຊາດ. ອັນນີ້ເຊີ ນ້ຳແຈ້ນີ້ ນ້ຳຊາ ຕົ້ມເຊີນີ້ ເອົາຊາມາເຊີໝໍ້ນີ້ນະຕົ້ມ. ນ້ຳເພິ່ນກະນ້ຳ ເພິ່ນໃສ່ນ້ຳຫ້ວຍນີ້ເນາະ ນະ ບ່ອນອ້າຍເພິ່ນຍ່າງລົງໄປຫັ້ນ. ນ້ຳຫ້ວຍນີ້ ໃສ່ນ້ຳຫ້ວຍນີ້ ນ້ຳກິນນ້ຳອາບຕັກເອົາຢູ່ນີ້ມານະ. ເອີ ຜູ້ເຄື່ອງຈັກສານຂອງພໍ່ເພິ່ນຫຼາຍເດ້. ນັບແຕ່ຂອບກະດົງ ຈະເຕາະ ລາວກຽມສານກະພ້າ ສານກະຫຍັງ ເຕັມ ໂອ້ນ ປອກໆແຫຼະ ສູບເກາະຫຼາຍໆ ຖືວ່າຂາດມີໄດ້ນະເນາະ. ເຄີຍແລ້ວ ເຄີຍແລ້ວ ມັນເປັນອາຈີນແລ້ວ. ໂອ້ ຊົນເຜົ່າບຣູເຮົາຕ້ອງໄດ້ສູບ ຜູ້ຍິງຜູ້ຊາຍສູບໝົດຢາ. ສູບບໍ່ພໍກະ? ສູບ. ເອີ ສູບເກາະຄືກັນບໍ່? ບໍ່. ຫຳເອົາ ເອົາເບີມາຫຳເອົາ. ຫຳ. ເອີ ເອົາເບີມັນຫຳເບີມັນ. ເອີ. ເອົາຢາຫຳຢາ. ເອີ. ຢາຫຳຢາ. ເອີ ຢ້ຽມ ແມ່ຂຽວມາພ້ອມ. ຕຣຸຍ ຕຣຸຍບໍ່? ຮອດປາຍຈ້າຕຣຸຍ. ຂຽວມາ ຈ້າຕອຍ. ເອີ ຈ້າຕອຍ ແມ່ນນະ ຈ້າຕອຍ ພາສາບຣູປາຈ້າຕອຍ ຂຽວມາ. ກ່ອນກໍຈະປັກໆເຮົາຈະ ເອີ ແມ່ນ ຜູ້ນີ້ນະລູກເພີບໍ່? ເອີ ກະມັນກໍ ເອີ ກະມັນ ເອີ ກະມັນນີ້ລູກເພີ. ເອີ ກະມັນນາຍກ່ອນກໍ ໝົດ ຮູດເຂົ້າແລ້ວນີ້ກໍເມືອບໍ່? ເມືອຢູ່ບ້ານບໍ່ ຫຼືຢູ່ພີ້ເລີຍ? ບໍ່ໄດ້ເມືອເດ້ ຢູ່ນີ້ເລີຍເດ້. ພໍ່ກັບແມ່ຢູ່ນີ້ເລີຍເນາະ. ເອີ ມີແຕ່ເຈົ້າເມືອເນາະ. ເອີ. ສອງເຖົ້າຢູ່ເພິ່ນຢູ່ນີ້. ເອີ. ໂອ້ ຢູ່ນີ້ກໍພໍຢູ່ລະ ເຮືອນລາວຄັກ ເຮືອນລາວຄັກແໜ້ນໜາຖາວອນ ແບບທຳມະຊາດ. ບໍ່ ຢູ່ແລ້ວສະບາຍໃຈເດ້ ຢູ່ແບບນີ້ເດ້ ຢູ່ແລ້ວສະບາຍໃຈ. ອັນນີ້ຄືຖຽງ ຖຽງເຮືອນ ຖຽງ ບໍ່ແມ່ນຖຽງນະ ອັນນີ້ຄືເຮືອນກໍວ່າແມ່ນ ອັນທີ່ອັນສອງເຖົ້າຕາຍາຍເພິ່ນມາປຸກຕັ້ງແຕ່ເດືອນ 5 ເດືອນ 6 ຕັ້ງແຕ່ຍາມຖາງໄຮ່ນະ ເດືອນ 3 ເດືອນ 4 ເລີ່ມຖາງໄຮ່ແລ້ວກໍເລີ່ມເຮັດຖຽງລະ ເລີ່ມເຮັດຖຽງ ເພື່ອເຮົາດຳລົງຊີວິດຢູ່ໃນໄຮ່ຜືນນີ້ ກໍນັບຕັ້ງແຕ່ສັກເຂົ້າ ສັກເຂົ້າແລ້ວເສຫຍ້າໄຮ່ ຕາມແຕ່ລະຂັ້ນຕອນ ເສຫຍ້າເບີແຂມແດ່ ຕ້ອງມີແຕ່ຕົ້ນແຂມທັງໝົດນະ ຢູ່ໃນພື້ນທີ່ນີ້ນະ. ອັນຢູ່ໃນນີ້ລາວປູກ ນອກຈາກອັນປູກເຂົ້າແລ້ວ ມີແຕ່ໝາກຂິດທັງໝົດນີ້ ກົກໝາກຂິດ ໝາກເຂືອນີ້ ລາວປູກເຊີນີ້ນະ ຫຼາຍໄດ໋ ເຄື່ອງປູກຂອງຝັງເຂົາເຈົ້າປູກ ແບບວ່າເຍີະກິນໄປເລີຍ ກໍແບບຕ້ອງໄດ້ກິນເລີຍນະ. ມີໄດ້ຫາຊື້ຈາກ ມີໄດ້ລົງຕະຫຼາດ ມີໄດ້ຊື້ເສຍເງິນເສຍຄຳ ພຽງແຕ່ວ່າຊື້ແຕ່ເກືອກັບແປ້ງນົວເທົ່ານັ້ນມາ ເຄື່ອງປຸງອາຫານເຮົາ ເຫຼືອຫັ້ນແຫຼະ ເຮົາມີພຽບແລ້ວຢູ່ໃນສວນນີ້ນະ. ນີ້ ລາວກໍນອນເຝົ້າສວນແຂມລາວນີ້ແຫຼະ ຮອດຍາມແຂມແມ່ນກໍເອົາແຂມໄປຂາຍໄດ້ນີ້ລາວນີ້ ພໍ່ຕູ້ນີ້ນະ. ໂອ້ ສວນແຂມລາວ ເທິງໂນນພູພຸ້ນສຸດເລັງນີ້ ມີແຕ່ສວນແຂມລາວທັງນັ້ນເລີຍ ອຸດົມສົມບູນໄປດ້ວຍທຳມະຊາດ. ລາວກໍປູກຫຼາຍສິ່ງຫຼາຍຢ່າງ ຕົ້ນມະຂາມກໍມີນີ້ນະ. ໝາກຂິດໝາກເຂືອກຳລັງເປັນໝາກ. ອັນເຮົາຄ່ອຍມາຢູ່ໃນນີ້ ຂ້ອຍກໍແຈບເຈີກັນນະ ມາຢູ່ແລ້ວສະບາຍເຈີໄດ້ ມາຢູ່ນີ້ນະ. ແບບວ່າສຽງຕູ້ ສຽງເທັບ ສຽງລົດ ສຽງລາງ ມີຄ່ອຍໄດ້ຍິນລະ ຢູ່ແບບທຳມະຊາດ. ຕື່ນມື້ເຊົ້າມາ ກະອາດຈະໄດ້ຍິນແຕ່ສຽງນົກສຽງໜູຮ້ອງນະ ຈາກທຳມະຊາດ ຮ້ອງແຊວໆຢູ່ນີ້ລະ. ເຮົາຂໍອະນຸຍາດຂຶ້ນເບິ່ງເດີ. ແຊະໂຈນຍິງ ອາຍັງເມື່ອຍໄວ້ ໝົດຄັກເນາະ. ເດ້ ຍັງແຕ່ໂຕໃຊ້ນີ້ ໂຕລາວສານໄມ້ນະ ລາວຂາຍມາແລ້ວ. ອັນນີ້ນະໃຊ້ເອງ ອັນນີ້ເອົາໄວ້ໃຊ້ ໃຊ້ເວລາເຮົາຮູດເຂົ້າໄຮ່ນະນະ ເຂົາເຈົ້າຈະແຂວນເສື້ອແອວເຂົາເຈົ້າດອກ. ອັນນີ້ນະ ແຂວນເສື້ອແອວນີ້ ແລ້ວກໍຮູດເຕັມກະຢາງ ແລ້ວມາເທາະເສື້ອເປົາ ແລ້ວຄ່ອຍອອງລົງມານະ. ສານລາວກະ ສານລາວນີ້ເອົາໄມ້ສອດມາ ຕັດ ຕັດ ຕັດມາ ສອດ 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 ເລ່ນໆກັນນີ້ເປັນສານເລີຍ. ມີຕ້ອງໄປຕັດໄມ້ທີ່ວ່າເຍີ ຄືມັນເສໄມ້ນະ ຕັດໄມ້ປ້ອງນີ້ ໄມ້ປ້ອງຖ້າວ່າເຮົາຕັດ ຫຼືມີຕັດ ມັນກະຕາຍຢູ່ແລ້ວ. ມັນອາຍຸການມັນມີຫຼາຍປີ ແລ້ວແຕ່ລະປີມັນ ໜໍ່ໄມ້ມັນປົ່ງມາຫຼາຍນະ ມັນກະເຮົາເອົາມາເຮັດສານໄດ້ສະບາຍ. ເດ້ ປູກມາ ອັນນີ້ຄືສວນຜັກ ຈຳຢູ່ເດີ ສານນີ້ເລີຍ ສວນຜັກ. ອັນເຮືອນລາວນີ້ ຖຽງລະໄຮ່ ຖຽງໄຮ່ລາວນີ້ ເຮັດຈາກທຳມະຊາດທັງນັ້ນເລີຍທຸກຄົນເລີຍ. ອັນນີ້ຄືໄມ້ພາງນີ້ ຝາມັນນີ້ ສັບ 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 ຝາເປັນຝາແລ້ວມາໜີບ ໜີບເປັນຝາ. ສ່ວນມັນມຸງ ຫຼັງຄາມຸງນີ້ ໃບຕອງຄໍ ໃບຕອງຄໍນີ້ກະອາດຈະເອົາມາໄກເຕີບແລ້ວ ພຸ້ນແຫຼະ ພູ ແຖວພູຕະເລາະຕະເລາະພຸ້ນແຫຼະ ແຖວພູໂຫໂລນພຸ້ນແຫຼະ. ອັນນີ້ລູກຫຼານລາວເອົາມາເຮືອນແລ້ວກະມຸງນີ້ນະ. ໂອ້ ຍາມໜ້າຮ້ອນນີ້ເຢັນຂະໜາດເລີຍ ສະບາຍເລີຍ. ນີ້ ອັນນີ້ກໍຄືກະປຸກໜໍ່ໄມ້ສົ້ມ ສະຕັອກສະບຽງອາຫານໄວ້ຢ່າງດີໄດ໋ ກະປຸກໜໍ່ໄມ້ສົ້ມສອງກະປຸກນີ້. ອັນນີ້ກໍຄົກ ຄົກກະມີໄດ້ຢ້ານມັນແຕະໄດ້ ຄົກນີ້ກໍຂອງແທ້ເລີຍ ຄົກ ເປັນຄົກໄມ້ທີ່ຜະລິດ ຂວັດເອົາເອງ ເຮັດເອງນະ ຄົກໄມ້ ບໍ່ຕ້ອງໄປຊື້ມັນເສຍເງິນ ບໍ່ຕ້ອງໃຊ້ເຄື່ອງຫຼູຫຼານະ. ເຮັດເອງໝົດທັງນັ້ນເລີຍ. ໂອ້ ຍັງມີເຄື່ອງວັດຖຸບູຮານຢູ່ເນາະ. ນີ້ ອັນນີ້ບິດົງ ບິດົງນີ້ຕັ້ງແຕ່ຍຸກສົງຄາມພຸ້ນໄດ໋ນີ້ເນາະ. ເຄື່ອງເສດເຫຼືອມາແຕ່ ອັນນີ້ສ່ວນຫຼາຍທະຫານແຕ່ຍຸກສົງຄາມດອກ ແຂວນສະແອວນະ ຕະແລ່ນ ຕະແລ່ນຍາມໄປປ່າໄປດົງນະ ແຕ່ຍຸກສົງຄາມໄດ້ຍິນພໍ່ເວົ້າສູ່ຟັງດອກວ່າ ອັນນີ້ເປັນຂອງໂຍມ ອັນນີ້ເປັນໂຍມນີ້ ບາງລຸ້ນກໍເປັນສະຕານເລດ ບາງລຸ້ນກໍເປັນເຫຼັກຂຽວໆນະ ນີ້ຫຼາຍ. ອັນນີ້ເຄື່ອງມາແຕ່ສົງຄາມ. ໂອ້ ເພິ່ນເອົາເຂົ້າຂຶ້ນມາໄວ້ຢູ່ນີ້ແລ້ວນີ້ເນາະ. ເດ້ ເພິ່ນເອົາເຂົ້າຂຶ້ນມາໄວ້ຢູ່ນີ້. ນີ້ເພິ່ນສານແບບນີ້ ສານເປັນອັນ ສານເປັນຝາກະຕາດແບບນີ້ນະ ປູໄວ້ ແລ້ວກໍປູນີ້ນະ ເທາະເຊີເລີຍເດ້. ອັນ ເດ້ ກະຍັງລາວສານນະ. ຂ້ອຍມາມື້ກ່ອນໆ ມາກັບບ່າວຕຸກນີ້ ໜ່ວຍນ້ອຍໆ ເຕັມເຮືອນນີ້. ມາມື້ນີ້ລາວຂາຍໝົດແລ້ວ. ໜ່ວຍນີ້ຖືວ່າໜ່ວຍໃຫຍ່. ເຂົ້ານີ້ກໍໄດ້ ກໍມີທັນແລ້ວເນາະ ຍັງອີກສ່ວນໜຶ່ງນະ. ນີ້ ອັນໃດຍັງເຊີເປົາ ເຊີເປົາໄວ້ຢູ່. ດຽວເພິ່ນຊິ ຂັ້ນຕອນຕໍ່ໄປກໍຄື ເຄິ່ງເອົາແຕ່ເຂົ້າເປີ ຂັ້ນຕອງເອົາ ກັ່ນເອົາແຕ່ເຂົ້າເປີແບບນັ້ນ ກາງມັນກໍຈະຖິ້ມນະ ກໍຈະເອົາໄປຕາກແດດອີກເທື່ອໜຶ່ງ ເພື່ອຊິໄດ້ກິນ. ເວລາໄປກິນຕຳໃນມື້ຕຳຢູ່ບ້ານບໍ່? ແມ່ນ. ເອີ ມັນແຫ້ງ. ອໍ ບາດມັນແຫ້ງແລ້ວເຈົ້າເອົາເມືອສີຢູ່ບ້ານ ເມືອຕຳຢູ່ບ້ານ ແລ້ວມາສົ່ງໃຫ້ລາວຢູ່ພີ້ ສົ່ງເປັນເຂົ້າສານ. ເອີ ແບບນີ້ນະ. ເອີ ມາສົ່ງເປັນເຂົ້າສານໃຫ້ເຂົາເຈົ້າ. ເພາະວ່າຢູ່ໜ້ານີ້ ມີຢູ່ໄຮ່ນີ້ ມີແຕ່ສອງເຖົ້າຕາຍາຍເພິ່ນນະ ເພິ່ນດຳລົງຊີວິດຢູ່ນີ້ ກິນຢູ່ນີ້ ນອນຢູ່ນີ້. ດຳລົງຊີວິດນີ້ ອັນນີ້ນີ້ພີເລີ ອັນນີ້ນະ ເພິ່ນແຕ່ເກົ່າໝົດ. ອັນນີ້ຫັ້ນໃດ. ເອີ. ໂອ້ ເປັນທ້ອງບໍ່ນີ້? ເປັນເຮົາຫັກແລ້ວຫັກຢູ່ນີ້ນະ ເຮົາສູບຢາສູບຫຍັງກໍເທາະຢູ່ນີ້ນະ. ເອີ ເຮັດງຽງ ເຮັດງຽງ. ເອີ ງຽງ. ຖົມຂະມະຂະແມະຢູ່ນີ້. ເອີ. ຖິ້ມຂີ້ກໍຢາເຊື່ອນີ້ ກິນເວລາກິນແຊດ ກິນ ກິນປະເຊາະປະແຊດ. ເອີ ແຄວມາ ກິນແຊດ ແຕ່ເປັນທ້ອງເດ້ເນາະ. ເອີ ທ້ອງ. ໂອ້ ອັນນີ້ເຄື່ອງວັດຖຸບູຮານໄດ໋ນີ້ໄດ໋. ເອີ ຫາເບິ່ງໄດ້ຍາກ ແລ້ວຄ່ອຍໄປແຕ່ລະບ້ານຄືມີເຄີຍເຫັນ. ໂອ້ ງາມເດ້ໂຕນີ້ນະ ກິ້ວແອ່ນ ລາວກໍຍັງອະນຸລັກຮັກສາໄວ້ຕັ້ງແຕ່ດົນແລ້ວນີ້ ຄືຊິເຫິງແລ້ວເນາະ ຢູ່ນີ້ເນາະ. ລາວເອົາໄວ້ນີ້ຄືຊິຫຼາຍຟ້າຫຼາຍປີແລ້ວນີ້. ນີ້ເອົາມາເຮັດງຽງເດ້. ອັນນີ້ກໍອຸປະກອນຫາກິນລາວນີ້. ຍາມນີ້ເປັນຍາມໜ້າໜາວນະ ເລີ່ມໜ້າໜາວແລ້ວ ເລີ່ມໄດ້ແລ້ວ ເສື້ອກະລັບໜູນີ້. ດຽວຄ່ຳໆນີ້ລາວກໍໄປເສື້ອກະລັບໜູ ມື້ເຊົ້າມາກະຢາມກິນນະ. ສອງເຖົ້າເພິ່ນກິນຢູ່ຖຽງນານີ້ແຫຼະ. ໂອ້ ຍັງໄດ້ປາຢູ່ ຢູ່ພີ້ມີເນາະ. ເອີ ປາເຮົານີ້ແຫຼະສົ່ງ. ເອີ ເອົາມາແຕ່ບ້ານພຸ້ນ. ຍາມຫຸງເຂົ້າເດ້ ລູກຊາຍລູກເພີເພິ່ນມາຊ່ອຍ. ຕະກົວໂດກີ ຕະກົວເດີ. ເດີ. ໂອ້ ດັງໄຟຕົ້ມນ້ຳເລີຍເດ້. ກໍເດີໃຫຍ່ ໃສ່ນ້ຳຮ້ອນ. ອັນນີ້ນະ ເຄາະໄກ່ນີ້ເນາະ. ເອີ ລົກຈ້ວຍ. ໂອ້ ໄກ່ລາວນີ້ ລາວເຮັດເຄາະ ລາວເຮັດເຄາະແບບສະບາຍໆເລີຍເດ້. ລາວສານຄືຕຸ່ມນີ້ ຕຸ່ມເຍີະໆນະ. ລາວສານເປັນຕຸ່ມເຍີະໆໄວ້ຢູ່ນີ້ພຸ້ນ ແຕ່ລະຮັງ ແຕ່ລະຮັງກໍມີເດ້ ຫຼາຍໂຕເດ້ ລາວລ້ຽງຢູ່ນີ້ ແຊວໆຢູ່ນະ ມາຊ່ວງໜຶ່ງນະ. ດັງໄຟຕົ້ມນ້ຳແຈກິນແລ້ວ. ບໍ່ແລ້ວເອົາຕະເຊີນີ້ບໍ່ ເຂົ້ານະ. ເອີ ສະລໍ ກີ້ບໍ່ແລ້ວເອົາສະລໍເຈາະຕັ້ງແນ່. ເອີ. ເພາະວ່າມັນ ມື້ເລີມັນມີແດດນີ້. ເອີ. ລາວໄດ້ເອົາເຂົ້າເປີມາເຊີນີ້ ເຂົ້າໄຮ່ນະ ເຊີເປີນີ້ ດັງໄຟຍ່າງໄດ໋ ເພື່ອຈະໄດ້ເອົາມືຕຳນີ້ແມ່ນງ່າຍເດ້. ລາວກໍເລີກປຸອີກແລ້ວນີ້ ອັນຝາເບື້ອງນັ້ນຊິເຍີະໝົດແລ້ວ ອັນມາສະລີມາສະລອຍຫັ້ນ. ແລະເບື້ອງນີ້ເພິ່ນຫາກະປຸນີ້ ປຸອັນນີ້ລະມີທັງປຸອັນ ທັງມັນຕົ້ນພ້ອມ ທັງແຂມ ຫຼາຍຊະນິດນະ ຢູ່ໃນສວນລາວນີ້ ຖືວ່າອຸດົມສົມບູນ. ນີ້ ໂຕນີ້ນະແມ່ນແຈ່ເດ້ ໂຕນີ້ເດ້. ນີ້ ອັນນີ້ນະຄືໃບແຈ່ ໃບແຈ່ທີ່ເພິ່ນຕົ້ມນັ້ນ. ອັນນີ້ນະ ເພິ່ນເອົາມາປຸເອົາ ເອົາມາເນາະ ປຸແຈ່ໄດ້ນີ້. ອັນນີ້ຄືໃບແຈ່ ແຈ່ນີ້ເຮົາເອີ້ນວ່າສ້ານະ. ສ້າໂຕນີ້ຈະໄປຕົ້ມເຊີນ້ຳກິນນະ ນ້ຳໃຊ້ເຂົາເຈົ້າຈະໃສ່ນ້ຳຫ້ວຍໂຕນີ້ ນີ້. ຖືວ່າອຸດົມສົມບູນໄປຫຼາຍຢ່າງນະ ມີຄວາມພ້ອມຫຼາຍຢ່າງ. ອັນທີໜຶ່ງກໍຄືນ້ຳໃຊ້ນີ້ຖືວ່າສະດວກສະບາຍ ກໍຄືຖຽງນາ ຖຽງໄຮ່ລາວນີ້ເລີຍ. ນີ້ ລາວຈະມາຢູ່ນີ້ ລາວຈະຄວັດ ຄວັດ ຄວັດ ຄວັດໃຫ້ມັນເປັນໜອງ ຄວັດລົງເປັນໜອງໜ້ອຍໜຶ່ງ ແລ້ວເພື່ອລາວອາບນະ ອັນສອງເຖົ້າຕາຍາຍເພິ່ນຈະມາລົງມາອາບຢູ່ນີ້. ແລ້ວທີ່ລາວປານຢູ່ທາງເທິງໆຫັ້ນ ລາວຈະເອົາໂຕ່ງ ສຳລັບໂຕ່ງ ໂຕ່ງເອົາມືຕົ້ມກິນນະ. ນີ້ມັນກໍສະດວກສະບາຍ ສະດວກສະບາຍ ເອົາກະຕຸກມາໂຕ່ງເທົ່ານີ້ ນີ້ ບ່ອນນ້ຳຕົກນີ້. ອັນນີ້ຖືວ່າເປັນບ່ອນອາບ ບ່ອນລ້າງຖ້ວຍລ້າງໂບ່ງຢູ່ນີ້ພຸ້ນ ລ້າງຖ້ວຍລ້າງໂບ່ງບ່ອນພຸ້ນ ຖືວ່າສະດວກສະບາຍ. ໂອ້ ເຂົາເຈົ້າຝັງທໍ່ນີ້ ທໍ່ຢາງນີ້ກໍຝັງລົງໄປຫຼຸມພຸ້ນລະ. ນີ້ ສົງໄສຕໍ່ລົງໄປພຸ້ນ ນີ້ນະ ຍັງມີນະ ມີບ່ອນຕໍ່ລົງໄປອີກນະ. ອັນນີ້ເນາະ ເອົາຫວາຍໄດ້ເຮັດອັນນີ້ເນາະ ໄກນະເນາະ. ຂອບກະດົງລາວນີ້ ມີຫົວມັນ ຫຼືມີມັນ ຫວາຍເລີຍນີ້ ເປັນຫວາຍທູນ ຫວາຍເຍີໆນະ. ນີ້ ຂອງແທ້ເລີຍ ອັນນີ້ລະຂອງແທ້ ຫາຊື້ບໍ່ໄດ້. ນີ້ ໂຊນໂຕນີ້ແຮງເຍີນີ້ ໂຕເຍີໆນີ້ຄືແມ່ນກະດົງຕາເຂົ້ານີ້ນະ. ກະດົງນີ້ ກະດົງເຍີອີ່ຫຼີຫຼໍເດ້ນີ້. ສຳລັບຕາເຂົ້າ ຕາເຂົ້າເປີຢູ່ຊານນະ ຊຸມເພິ່ນຈະຕາຊະນີ້ນະ. ໂຊນໂຕນີ້ຈະເປັນລະບົບຮັງໄຂ່ ຮັງໄກ່ນີ້ ຮັງໄກ່ນີ້ເຍີເດ້ນີ້ ເຫັນບໍ່? ອຸດົມສົມບູນ ລາວເຮັດເກມເບິດ ຄົບເລີຍອຸປະກອນລາວ. ອັນ ໄມ່ໄດ້ຄິດດຽວເຮົາບ້ານເລີຍບໍ່? ແຕ່ເພິ່ນອາຈຸອາມູດໜຶ່ງຈຸດົງເນາະ. ຢ່າເອົາໃນເລີຍຫຳ. ຕະມານຳດົງແອ່ນຕັງໃນໂບ. ໂອ້ຍ ກໍຕະຄື ຮະ ເກມຈະເຮັດເຮືອນຢູ່ຫັ້ນນີ້ບໍ່? ໂອ້ ເຮັດໃໝ່ອີກ ເຮັດໃໝ່ເອີຍ. ຫຼັງນີ້ເດ້ຊະ ໄວ້ ຫຼັງນີ້ປະໄວ້. ໂອ້ ຈັ່ງໃດ ຈັ່ງໃດ ອັນ ຮອດຍາມມັນລາວຖາງໄຮ່ ລາວກໍອາດຈະປຸກເຮືອນອີກຫຼັງໜຶ່ງຢູ່ຫັ້ນນີ້ໄດ້ຫະ. ຫຼັງນີ້ກໍເອົາເຂົ້າໄວ້ເນາະ ເຈາະຊະລໍແອ່ນ ເຮັດເປັນເລົ້າເຂົ້າອີກຫຼັງນີ້. ໂອ້ໂຫ ແນວນັ້ນໄດ໋. ອັນນີ້ຄືຂຸມໂບມເດ້ ໂຕນີ້ ທີ່ເຮັດເປັນຂຸມ ເປັນຂຸມ ເປັນຂຸມໂບມ ຂຸມໂບມແຕ່ຍຸກສົງຄາມພຸ້ນແຫຼະ ແລະພໍ່ເຖົ້າເພິ່ນໃຊ້ເປັນປະໂຫຍດແລ້ວບາດນີ້ ລາວມາຕັ້ງເຮືອນຢູ່ນີ້ແລ້ວ ລາວຈະເອົາຂຸມໂບມນີ້ເປັນປະໂຫຍດ ເພາະວ່າຝຸ່ນມັນຈະໄຫຼລົງມານີ້ ລາວປູກກ້ວຍເຊີບາດນີ້ ປູກມະເຂືອເຊີນີ້ ປູກແຂມ ປູກມະສະລີເຊີນີ້ ຫັ້ນເດ້ ປູກມັນຕົ້ນ. ຖືວ່າອາຫານການກິນລາວຄົບເລີຍຢູ່ໃນນີ້ ລາວກໍອາໄສຂຸມໂບມນີ້ແຫຼະ ປູກເຊີເລີຍນະ ປູກເຄື່ອງປູກຂອງຝັງເຊີ. ອີກມີເຫິງປະມານ 4-5 ມື້ ລາວຈະແລ້ວແຫຼະ. ມື້ນີ້ຂ້ອຍມາບໍ່ທັນ ອັນ ລາວຮູດເຂົ້າໄຮ່ ເພາະວ່າມື້ນີ້ມັນກໍຄ່ຳໆນະ ອາດຈະເປັນຕອນເຊົ້າເຂົາເຈົ້າຮູດເຂົ້າໄຮ່ເດ້. ເຂົ້າລາວນີ້ກະມີຄ່ອຍໄດ້ດີໄປເລີຍ ມັນເປັນເຂົ້າລີບ ເຂົ້າລີບຫຼາຍ ເນື່ອງຈາກວ່າ ອັນ ລາວເວົ້າວ່າ ດັບ ອັນ ເຊີເຂົ້າງັ້ນໂພດນະ ມັນເປັນເຂົ້າງັ້ນ ແລ້ວມັນນານ ແລ້ວມັນນານແກ່ ມັນນານອອກໂຮງ ແລ້ວພໍດີໂຊກ ຕົກໂຊງ ຝົນຕົກ ແລ້ວກໍເລີຍມັນເຮັດໃຫ້ມັນໜີເປັນມະໄປເລີຍນະ. ອັນນີ້ກະຫຼາຍເດ້ ຜູ້ ສອງເຖົ້າຕາຍາຍຂອງເຂົາເຈົ້າຊ້ຳຊິກິນນະ ໄຮ່ຜືນດຽວ. ອັນນີ້ກະສິ່ງທີ່ທຸກຄົນເຫັນນັ້ນກໍຄື ອັນນີ້ແມ່ນເບສານ ອັນນີ້ເບສານນີ້ຫຼາຍເດ້ ແຖວນີ້ນະ ສານນີ້ຈະເປັນລົດຊາດມັນຈະສີຂົມໆໜ້ອຍໜຶ່ງ ເໝາະກັບເຮົາໄປເຮັດເອາະເຮັດແກງ ທີ່ວ່າແກງໜູ ແກງນົກ ປະມານນີ້. ນອກຈາກຫັ້ນແລ້ວ ນີ້ຜັກລາວນີ້ ຜັກຫອມຫໍ່ກໍມີນີ້ ຜັກຫອມຫໍ່ນີ້ກໍ ລາວຈະບໍ່ໄດ້ປູກດອກ ອັນນີ້ລາວມີແຕ່ເສຫຍ້າເອົາອ້ອມເອົາໄວ້ ເພາະວ່າຜັກຫອມຫໍ່ແຖວນີ້ມັນຈະເກີດເອງຕາມທຳມະຊາດນະ. ນີ້ ເຮົາຈະຢາຍໄປເລີຍ ຜູ້ ມີຫຼາຍ ລາວຈະບໍ່ໄດ້ປູກ. ແລະສຳລັບວິດີໂອນີ້ກໍບໍ່ມີເພີ່ມຫຼາຍ ກໍເປັນພຽງວິດີໂອສັ້ນໆ ໄດ້ທີ່ບ່າວສີຫອມໄດ້ເອົາເລື່ອງລາວມາ ພາທຸກຄົນມາຢ້ຽມຢາມຖາມຂ່າວ ມາເບິ່ງວ່າສອງເຖົ້າຕາຍາຍນີ້ເຂົາກິນແນວເລີ ຢູ່ແນວເລີ ເຂົາເຮັດແນວເລີຢູ່ ແຕ່ວ່າຄືທຸກຄົນໄດ້ເຫັນເນາະ ຄືທຸກຄົນໄດ້ເຫັນໃນພາບນັ້ນລະ ໃນວິດີໂອຂ້ອຍໄປຫັ້ນ. ລາວກໍເປັນຄົນຢູ່ບ້ານ ລາວກໍຢູ່ບ້ານສະປອງນີ້ນະ ບ້ານສະປອງ ຂຶ້ນກັບຈຸດສົມພະບັງ ເມືອງເຊໂປນນີ້ລະ. ແຕ່ວ່າສ່ວນລາວມາດຳລົງຊີວິດຢູ່ນີ້ ລາວມາຢູ່ດຽວນີ້ນີ້ດົນແລ້ວ ເຫິງລະ ຕັ້ງແຕ່ຖາງໄຮ່ ຍາມຖາງໄຮ່ເດືອນ 3 ເດືອນ 4 ນະ ກະມີເກືອບເຄີຍຈະຮອດປີລະ ນັບແຕ່ລາວຖາງພຸ້ນ ນັບຕັ້ງແຕ່ຖາງສວນແຂມ ແຂມລາວກໍມາຖາງຢູ່ນີ້ ມາເຮັດອະນາໄມສວນແຂມຢູ່ນີ້ ລາວຈະເຮັດເຮືອນຢູ່ນີ້ ແລ້ວມີແຕ່ເຂົ້າບ້ານນະ. ສຳລັບສະບຽງອາຫານການຢູ່ການກິນກະເຂົ້າສານນີ້ ລູກຊາຍລູກເຂີຍລາວມາສົ່ງເຮີນະ ມັນໝົດລະລູກມາສົ່ງເຮີນະ. ຍາມເຈັບເປັນອຸ່ນໆ ລາວກະເມືອບໍລິການສຸກສາລາຢູ່ພະບັງນະ. ແຕ່ລະສຸຂະພາບລາວກໍຖືວ່າແຂງແຮງດີ ບໍ່ໄດ້ຄ່ອຍເຈັບ ບໍ່ຄ່ອຍເປັນນະ. ຖືວ່າພາກັນຢູ່ນີ້ສອງເຖົ້າຕາຍາຍ ຢູ່ຕາມຄວາມງຽບສະຫງົບນະ ຟັງສຽງນົກສຽງໜູ ຫາກິນຕາມທຳມະຊາດ ຫາເຊີກະລັບເຊີເບັດກິນນະ ຕາມຫົວໄຮ່ປາຍນາ ຕາມຫ້ວຍຕາມຮ່ອງແຖວນີ້ ມັນພໍໄດ້ກິນ ຫາໜໍ່ໄມ້ກິນ ໜໍ່ໄມ້ກໍຫຼາຍ. ເຮົາໄປ ຖວນັ້ນຈະເປັນປ່າໜໍ່ໄມ້ທັງໝົດເລີຍ ແຖວນັ້ນ ຫ້ວຍສາຍນີ້ຈະເປັນປ່າໜໍ່ໄມ້ ກາຍຖຽງຂຶ້ນໄປຈົນຮອດພຸ້ນ ຮອດພູໜ່ວຍນັ້ນລະ ຈະມີແຕ່ປ່າໜໍ່ໄມ້ທັງນັ້ນເລີຍນະ. ແລ້ວນອກຈາກຫັ້ນລະກະປູກເອົາເອງໄດ້ເຄື່ອງປ່າ ເຄື່ອງປູກຂອງຝັງລາວ ມັນກະບໍ່ໄດ້ຄອຍຫາຊື້ນຳໝູ່ນະ. ຫຼຽວໄປຫັ້ນກໍຈະເປັນຜັກນາງເລາະນາງເລີດ ມີເບິດຕາມໄຮ່ລາວນີ້ ກະຖືວ່າເປັນອີກທ່າແຮງໜຶ່ງທີ່ວ່າເຮັດໃຫ້ການດຳລົງຊີວິດຢູ່ໃນສວນ ຢູ່ໃນໄຮ່ໂຕນີ້ກະຢູ່ແລ້ວກະມີຄວາມສຸກທຸກຄົນເລີຍ. ອັນນີ້ລະຄືການຢູ່ແບບພໍພຽງນະ ເຖິງວ່າເຮົາບໍ່ໄດ້ແລ່ນນຳ ບໍ່ໄດ້ແຂ່ງຂັນກັບເພິ່ນທີ່ວ່າ ມີຄືໄດ້ຢູ່ໃນຕົວເມືອງນະ ຢູ່ຕົວເມືອງພັດເຮົາແລ່ນນຳເສດຖະກິດ ແລ່ນນຳເງິນເຣດເທົ່ານັ້ນເທົ່ານີ້ໄດ໋. ຄັນຢູ່ໃນເມືອງລາຄານ້ຳເມາະນ້ຳມັນ ເຮົາຈະຢູ່ຫຼາຍມີໄດ້ ຖ້າວ່າເຮົາດຳລົງຊີວິດຢູ່ໃນຕົວເມືອງນະ. ນີ້ນອກໄປຫາກະຫັ້ນ ແລ້ວກະສັງຄົມມັນກະສັບສົນວຸ່ນວາຍເດ້. ຖ້າວ່າເຮົາມາຢູ່ນີ້ ໂອ້ ຂ້ອຍນີ້ ສຳລັບຂ້ອຍນີ້ຖືເຈີເລີຍນະ ຢູ່ໄດ້ນະ. ເອົາ ໂອເຄທຸກຄົນ ອັນນີ້ເປັນເພງວິດີໂອສັ້ນໆ ເອົາມາຝາກທຸກຄົນໃນຍາມແລງໆໃນມື້ນີ້ນະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນະທີ່ນີ້ນະ. ກ່ອນຈາກກັນໄປ ຢ່າລືມເຮົາໄປກົດໄລກົດແຊຊ່ອງຊົນນະບົດລາວຂອງບ່າວສີຫອມນະ ເພື່ອມີເຮືອພາດຄລິບໃໝ່ໆ ວິດີໂອໃໝ່ໆນະ. ແລ້ວມື້ໜ້າບ່າວສີຫອມຈະພາທຸກຄົນໄປສຳຜັດກັບວິຖີຊີວິດຂອງຊົນເຜົ່າບຣູຢູ່ບ່ອນອື່ນອີກນະ. ຍັງມີຫຼາຍເລື່ອງລາວທີ່ວ່າທຸກຄົນຍັງບໍ່ທັນເຫັນວ່າຊົນເຜົ່າບຣູນີ້ເຂົາເຮັດແນວໃດເດ້ ຮີດຄອງປະເພນີແນວໃດນະ. ຍັງມີຫຼາຍໆເລື່ອງທີ່ວ່າບ່າວສີຫອມຄອຍເອົາມາຝາກທຸກຄົນເທື່ອລະໜ້ອຍເທື່ອລະໜ້ອຍເນາະ. ກະຖ້າວ່າພົບເຫັນເຫດການເລີ ເຂົາເຈົ້າເຮັດກ່ຽວກັບຮີດຄອງທີ່ແປກໆ ທີ່ທຸກຄົນຍັງບໍ່ທັນເຫັນ ກໍບ່າວສີຫອມກໍຈະເອົາມາຝາກນະ. ແລ້ວກໍການຫາຢູ່ຫາກິນຕາມປ່າຕາມດົງ. ເອົາ ໂອເຄທຸກຄົນ ກ່ອນຈາກກັນໄປ ສິ່ງສຳຄັນກໍຢ່າລືມ ຢ່າກົດຫ້າມໂຄສະນາເດີທຸກຄົນເດີ ເພາະວ່າທຸກໂຄສະນານີ້ເຮົາມາໃນວິດີໂອຂອງບ່າວສີຫອມນີ້ລ້ວນແຕ່ແມ່ນເປັນຄ່ານ້ຳມັນລົດນະ. ສະນັ້ນຖ້າວ່າກົດຫ້າມໂຄສະນາໄປປຶບ ບ່າວສີຫອມກໍບໍ່ໄດ້ຄ່ານ້ຳມັນລົດໃນການໄປຖ່າຍຄລິບນະ. ເອົາ ພົບກັນໃໝ່ຄລິບໜ້າເດີທ່ານຜູ້ຊົມເດີ. ສຳລັບຄລິບນີ້ສະບາຍດີ.